ລະຊິໄປໃສ່ມອງບໍ່? ໂດຍ ສະບາຍດີ. ໂດຍ ສະບາຍດີເດີ. ເອົ້າ ຊິໄປໃສ່ມອງ. ຊິໄປໃສ່ມອງ. ໂດຍ ໄດ້ມອງມາ. ໄດ້ມອງມາແຫຼະ. ໂດຍ. ບໍ່ຫຼ້າຊື້ໃຫ້ແຫຼະແມ່ນແລ້ວ. ໂດຍ. ໂອ້ ໄດ້ມາກໍຊິໄປໃສ່ເລີຍເນາະ. ແມ່ນ. ໄປໆ ຊະ. ໄປ. ມັນຊິຄ່ຳແຫຼະ. ມັນຊິຄ່ຳ ໄປແຕ່ຕອນນີ້ລະ. ຢູ່ໃສນີ້? ໃສ່ຢູ່ໃສ? ຢູ່ເຊພຸ້ນລະ. ໄກເຕີບບໍ່? ໂດຍ. ໄກເຕີບ ໄກເຕີບກໍໄປຊະ. ບ່າວນ້ອຍກໍມາທາງນັ້ນພຸ້ນ. ສະບາຍດີເດີບ່າວນ້ອຍເດີ. ໂດຍ. ໄປໃສນີ້? ເພິ່ນຊິໄປໃສ່ມອງ. ສະບາຍດີເດີ. ສະບາຍດີເດີ ສະບາຍດີ ສະບາຍດີທາງບ່າວຫຼ້າ. ໂດຍ ສະບາຍດີ. ເອົ້າ ໄປນຳກັນບໍ່? ລອງໃໝ່ ລອງມອງໃໝ່ເນາະ. ແມ່ນ. ລອງໝານ ໄດ້ຈໍລະເຂ້ບໍ່? ແມ່ນ. ຈໍລະເຂ້ ຈໍລະເຂ້ມາຝາກເມຍເນາະ. ແບກໃສ່ບ່າມັນໂລດບໍ່? ໄກບໍ່? ໄກຢູ່ ພຸ້ນ ຢູ່ ຫ້ວຍຂົວຈົມນີ້. ບໍ່ຮູ້ດອກ ຈັກຫຼັກປະມານວ່າ ຮອດບໍ່ ສອງ? ບໍ່ຮອດນະ ຍ່າງໄປໃກ້ໆນະ. ບໍ່ຮອດບໍ່? ຫຼັກປາຍ. ຫຼັກປາຍນັ້ນແຫຼະ. ຫ້ວຍຂົວຈົມພຸ້ນນະ. ເອົາຈໍລະເຂ້ຫຍັງນະມາຝາກເມຍ? ເອົາຈໍລະເຂ້ ມັນບໍ່ມີດອກ ເຂ້ເຮົາ. ຄັນແມ່ນໄດ້ຈໍລະເຂ້ແບກໃສ່ຫຼັງມາເດີ. ໂດຍ. ນີ້ຄືໜັງກາຕູນແບກມາເປັນໂຕລະ ປາດໂທ້ ກໍຊິວ່າ. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າກໍຢູ່ໃນເຮືອນໃນຊານທາງອ້າຍແກ້ວເພິ່ນຄືເກົ່າ. ບັນຍາກາດຍາມຄ່ຳໆເນາະພີ່ນ້ອງເອີຍ. ຫຼັງຈາກໄດ້ມອງມາ ເພິ່ນໄດ້ຍິນຂ່າວເພິ່ນຢາກໄປໃສ່ມອງພຸ້ນນະ. ຄ່ຳແລ້ວ ຊິໄປໃສ່ມອງບໍ່? ໂດຍ ສະບາຍດີ. ໂດຍ ສະບາຍດີເດີ. ເອົ້າ ຊິໄປໃສ່ມອງ. ຊິໄປໃສ່ມອງ. ໂດຍ ໄດ້ມອງມາ. ໄດ້ມອງມາແຫຼະ. ໂດຍ. ບໍ່ຫຼ້າຊື້ໃຫ້ແຫຼະແມ່ນແລ້ວ. ໂດຍ. ໂອ້ ໄດ້ມາກໍຊິໄປໃສ່ເລີຍເນາະ. ແມ່ນ. ໄປໆ ຊະ. ໄປ. ມັນຊິຄ່ຳແຫຼະ. ມັນຊິຄ່ຳ ໄປແຕ່ຕອນນີ້ລະ. ຢູ່ໃສນີ້? ໃສ່ຢູ່ໃສ? ຢູ່ເຊພຸ້ນລະ. ໄກເຕີບບໍ່? ໂດຍ. ໄກເຕີບ ໄກເຕີບກໍໄປຊະ. ບ່າວນ້ອຍກໍມາທາງນັ້ນພຸ້ນ. ສະບາຍດີເດີບ່າວນ້ອຍເດີ. ໂດຍ. ໄປໃສນີ້? ເພິ່ນຊິໄປໃສ່ມອງ. ສະບາຍດີເດີ. ສະບາຍດີເດີ ສະບາຍດີ ສະບາຍດີທາງບ່າວຫຼ້າ. ໂດຍ ສະບາຍດີ. ເອົ້າ ໄປນຳກັນບໍ່? ລອງໃໝ່ ລອງມອງໃໝ່ເນາະ. ແມ່ນ. ລອງໝານ ໄດ້ຈໍລະເຂ້ບໍ່? ແມ່ນ. ຈໍລະເຂ້ ຈໍລະເຂ້ມາຝາກເມຍເນາະ. ແບກໃສ່ບ່າມັນໂລດບໍ່? ໄກບໍ່? ໄກຢູ່ ພຸ້ນ ຢູ່ ຫ້ວຍຂົວຈົມນີ້. ບໍ່ຮູ້ດອກ ຈັກຫຼັກປະມານວ່າ ຮອດບໍ່ ສອງ? ບໍ່ຮອດນະ ຍ່າງໄປໃກ້ໆນະ. ບໍ່ຮອດບໍ່? ຫຼັກປາຍ. ຫຼັກປາຍນັ້ນແຫຼະ. ຫ້ວຍຂົວຈົມພຸ້ນນະ. ເອົາຈໍລະເຂ້ຫຍັງນະມາຝາກເມຍ? ເອົາຈໍລະເຂ້ ມັນບໍ່ມີດອກ ເຂ້ເຮົາ. ຄັນແມ່ນໄດ້ຈໍລະເຂ້ແບກໃສ່ຫຼັງມາເດີ. ໂດຍ. ນີ້ຄືໜັງກາຕູນແບກມາເປັນໂຕລະ ປາດໂທ້ ກໍຊິວ່າເລີຍເນາະ. ເອົາ ໂຊກໝານເດີ ໂຊກໝານເດີ. ດຽວ ເອົາ ທາງບ່າວນ້ອຍກໍຊິທຳພາລະກິດຕໍ່ ກໍຄືຊິມາຂຸດນ້ຳຜັກກັບເອື້ອຍເພິ່ນເນາະ. ເປັນຈັ່ງໃດກໍນີ້ແຫຼະ ຢູ່ເຝົ້າເຮືອນເພິ່ນກ່ອນເນາະ. ອ້າຍເພິ່ນໄປຫາຢູ່ຫາກິນຖ້າ. ເອົາ ໄປ ເນາະ. ເອົາ ມື້ອື່ນພໍໄດ້ຢູ່ໄດ້ກິນ. ໄປເດີບ່າວນ້ອຍເດີ. ໂດຍ ເອົາ ສະບາຍດີ. ເອົາ ໄປ ໂດຍ ໄປຫາລ່າຈໍລະເຂ້ເຮົາ ຊິໄດ້ຫຼືບໍ່? ພີ່ນ້ອງເອີຍ ສົງໄສຊິໄດ້ພາເພິ່ນຂີ່ລົດຈັກໄປ ພີ່ນ້ອງເອີຍ. ໄປ ຂຶ້ນ. ໂອເຄ. ເອົາ ພີ່ນ້ອງເອີຍ ຫຼັງຈາກມາຮອດແລ້ວເນາະ ເພິ່ນກໍຊິລົງໄປໃນເຊເລີຍ. ມັນເປັນເຊອີ່ຫຍັງນີ້? ເຊກົງກາມບໍ່? ນີ້ ເຊຈຸດທຸມລຳທວຍ ພີ່ນ້ອງເອີຍ. ລົງໄດ້ບໍ່ນີ້? ຊິບໍ່ເລິກບໍ່ນ້ຳນີ້? ຮະ? ຊິບໍ່ເລິກບໍ່? ຕ້ອງລົງຢ່າງມັງກອນ. ເອົາ ລົງໄປ ລົງໄປ ລົງມາເຖິງນີ້. ຖ້າເລິກນີ້ພໍແຮງໄດ໋ ເຮົາບໍ່ມີກະຕຸກຂີ່ອີກ. ບໍ່ເລິກ ລອຍນ້ຳປະ. ລົງເບິ່ງກ່ອນວ່າເລິກສ່ຳໃດ. ເຈົ້າເຄີຍລົງແມ່ນບໍ່? ເຄີຍ. ຫັ້ນ ບໍ່ເລິກດອກ. ພີ່ນ້ອງເອີຍ ເຊ ເປັນຕາມີປາຫຼາຍຢູ່ເດ້ເບິ່ງຊົງເນາະ. ເລິກຈະໃສ່ແລ້ວນະ. ເອົາ ລອງເບິ່ງ. ບໍ່ໄດ້ລົງນຳເດີພີ່ນ້ອງເດີ. ເບິ່ງດູ ປາດ ປາດ ເລິກອີ່ຫຼີເດ້. ເລິກລະ. ເຮີ້ຍ ເຮີ້ຍ. ເຮີ້ຍ ເປັນໃດ? ມີຕໍມີໄມ້ບໍ່? ໂອ້ຍ ມັນກໍບໍ່ໄດ້ຕົວະນະ. ຊິບໍ່ເລິກລະຫວາ? ບໍ່ເລິກດອກເນາະ. ເປັນໃດ? ບໍ່ເລິກລະຫວາ ສ່ຳນີ້. ບໍ່ເລິກ ບໍ່ເລິກ ໃສ່ຕະຫຼອດແຄມັນໄປນີ້ ນີ້. ດຽວໃສ່ກັນລະ. ປາດ ພີ່ນ້ອງເອີຍ. ໄດ້ບໍ່ໄດ້ກໍລໍລຸ້ນມື້ອື່ນເດີ. ເອົາໄປລະ ແຕ່ບໍ່ວ່າເຂົາຊິບໍ່ລັກດອກ ມອງເຮົາແຄ່ມື້ດຽວໂລດເນາະ ໄປໃສ່. ໃສ່ໄປຕາມແຄມກໍໄດ້ນີ້ ນີ້ໆ ໃສ່ເລາະໄປຕາມແຄມນີ້ ໄລ່ນຳເດີ ລອງເບິ່ງ. ມື້ນີ້ຍັງລາມໆຢູ່ຈັກປາ. ເອົາເດີ ຫາຢູ່ຫາກິນນຳເດີ. ເຈົ້າທີ່ເຈົ້າທາງເອີຍ ໃຫ້ລູກຫຼານໄດ້ກິນແດ່ເດີ. ຄົນທຸກຄົນຍາກມາຫາຢູ່ມາຫາກິນໄດ໋ນີ້ ໃຫ້ກິນໄດ້ຫຼາຍໄດ໋. ເບິ່ງສາຍຕັດໄປພຸ້ນເລີຍນະ. ເມື່ອຍຕື່ນເມື່ອຍທ້ວງ ເຮັດໃສ່ກັນໄດ໋. ເອົາ ນີ້ໆ ນີ້ໆ ເອົາແຕ່ປາຍສົ້ນຕົວນີ້ມານີ້ ລອງເບິ່ງ. ພຸ້ນ ໄປພຸ້ນລະ. ເຄີຍໃສ່ບໍ່ວາລີ? ເຄີຍໃສ່ຢູ່. ເຄີຍໃສ່ບໍ່? ຫຼັງຈາກທີ່ໄດ້ມອງມາ ພີ່ນ້ອງເອີຍ ອ້າຍແກ້ວເພິ່ນກໍບໍ່ຢູ່ຊ້າ ພີ່ນ້ອງ ປວດແຮງອີ່ຫຼີ. ຕື່ນເຕັ້ນ. ຕື່ນເຕັ້ນເລີຍບໍ່? ແມ່ນ. ປວດຢາກໃສ່ແລ້ວເນາະ. ໂດຍ. ເນາະ ປວດແຮງອີ່ຫຼີ ປວດຢາກໃສ່ພຸ້ນນະ. ເອົາ ໃຫ້ຖືກຫຼາຍໆ ພໍໄດ້ລ້ຽງລູກລ້ຽງເຕົ້າໄດ້ເນາະ. ໂດຍ. ເຈົ້າທີ່ເຈົ້າທາງເອີຍ. ເອົາ ພີ່ນ້ອງເອີຍ ເບິ່ງຫັ້ນແຫຼະ ວ່າເພິ່ນຊິໄດ້ຫຼາຍສ່ຳໃດ ລໍລຸ້ນນຳກັນ. ຊິໄດ້ຫຼືບໍ່? ສະແດງວ່າຍາວເຕີບເດ້ເນາະ. ກໍເຮັດເປັນຈັກຈຸກ ຫ້າຈຸກ. ໂອ້ ບໍ່ທັນໄດ້ແກະເລີຍ ຄັ້ງແລກໄດ້ລົງນ້ຳເນາະ. ແມ່ນ. ປາດເທີ ອັນນີ້ກໍຄືມອງແມ່ຕູ້ເດີ ຊື້ໃຫ້ເຈົ້າເດີ. ໂດຍ. ແມ່ຕູ້ USA ພີ່ນ້ອງເອີຍ ເພິ່ນກຳຊັບໃຫ້ວ່າລະ ວ່າມື້ອື່ນນີ້ກໍຕ້ອງໃຫ້ເຮັດອັນນັ້ນເດີ ເພິ່ນວ່າ ອັນອີ່ຫຍັງວ່າເກາະ ອັນເກີຍອອກມາເນາະ. ໂດຍ. ບ່ອນນັ່ງຫຼິ້ນ. ອັນນີ້ຊິຍາວຂະໜາດໄດ້ມອງນີ້ເດີ. ຍາວ. ມື້ອື່ນນີ້ເຮົາວ່າຊິໄດ້ຢູ່ມົງ 20-30 ໂຕ. ລອງເບິ່ງ ເຮົາຊິເວົ້າກ່ອນກໍບໍ່ຄືແລ້ວເນາະ. ເວົ້າບໍ່ໄດ້. ຂໍກິນນຳເພິ່ນນີ້ແຫຼະນີ້ ເຈົ້າທີ່ເຈົ້າທາງເພິ່ນນີ້. ໂດຍ. ເນາະ ລົງມາບ່ອຍບໍ່ນ້ຳໂຕນີ້ ແຕ່ກ່ອນນີ້ກະ? ແຕ່ກ່ອນເຄີຍລົງຢູ່. ແຕ່ກ່ອນເຂົາໃສ່ຫຼາຍເດ້ ເຂົາເຈົ້າໃສ່ມອງແຖບນີ້ນະ ເບິ່ງຫຼັກມອງເຂົາ. ເພິ່ນເຮັດໃຫ້ປາເດ້ ເພິ່ນເຮັດໃຫ້ເຫັນແລ້ວ ໂຕບັກໃຫຍ່ຂຶ້ນມາ ພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີນີ້ເນາະ. ແຕ່ເກົ່ານ້ຳໃສເດ້ເນາະ. ແມ່ນ ແຕ່ນີ້ເພາະວ່າຕອນຝົນຕົກນັ້ນແຫຼະ ນ້ຳມັນຊິຂຸ່ນ. ໂອ້ຍ ຂຸ່ນນີ້ແຫຼະ ປາແລ່ນ. ນັ້ນແຫຼະ ໄດ້ແຍງນີ້ໄປຫາຊ້ອນຍາມກາງຄືນ. ຊ້ອນນີ້ເນາະ. ແມ່ນ. ໂອ້ ໄດ້ແຍງມາຊ້ອນກາງຄືນເນາະ. ໂດຍ. ມາຊ້ອນກັບເມຍ. ພໍໄດ້ກິນຢູ່ດອກ. ພໍໄດ້ກິນຢູ່ເນາະ. ໂດຍ. ເບິ່ງກັນໄປພີ່ນ້ອງ ວ່າເພິ່ນຊິໄດ້ປົ່ນໄດ້ແຈ່ວຢູ່ບໍ່ມື້ອື່ນນີ້. ແມ່ນ. ລໍລຸ້ນນຳກັນ. ມື້ອື່ນພຸ້ນແຫຼະຊິໃຫ້ທຸກຄົນເບິ່ງ. ແມ່ນ ຊິໄດ້ຫຼືບໍ່ໄດ້. ມັນຊິໄດ້ຈັກໂຕ. ແມ່ນໆໆ ມື້ນີ້ກໍລຸ້ນຊື່ ວັນແລກແຮກໝານ. ແຮກໝານ ໄດ້ຢູ່ດອກ ເຈົ້າໃສ່ປານນີ້ ເຈົ້າຢາມມານີ້ກໍໄດ້ຢູ່ ໂຕຈັ່ງໃດ. ເຈົ້າພໍປີ້ງ ໃຜຊິຮູ້ເພິ່ນໃຫ້ເນາະ ໃຫ້ຄົນທຸກຄົນຍາກ. ເນາະ. ຄືເຮົາໃສ່ນ້ຳຕື້ນ ມອງເຮົາສັບ. ນີ້ປະມານພຽງນີ້ພໍດີ. ເຈົ້າໃສ່ເລາະແຄມໄປເດ້. ເລາະແຄມນະ ຕັດໂລດນະ. ຕັດແລ້ວບໍ່? ເອົ້າ ຂໍຢູ່ຂໍກິນນຳເຈົ້າທີ່ເຈົ້າທາງນີ້ແຫຼະເນາະ. ໄດ້ຢູ່ດອກ. ໄດ້ບໍ່ໄດ້ກໍມື້ອື່ນເຊົ້າພຸ້ນລະ. ລໍລຸ້ນກັນໄປ. ໂອ້ ໜໍ່ໄມ້ກ້ອນນີ້ຄືຊິມີໜໍ່ໄດ໋. ມີ ບໍ່ຢ້ານສະລາມບໍ່? ບໍ່ ບໍ່ມີເນາະ. ບໍ່ຢ້ານດອກ. ຄ່ອຍໆປົດເອົາເດີ ຢ່າດຶງເດີ. ສະລາມບໍ່ແຖວນ່ະ? ໃຫ້ມັນມາເດີ ມື້ອື່ນເຊົ້າເດີ ເຈົ້າທີ່ເຈົ້າທາງເອີຍ ລູກຫຼານຫາກິນເດີ ທຸກຍາກແລ້ວ ທຸກຍາກແລ້ວວ່າຊັ້ນ. ໂອ້ ຄືເລິກແທ້ເລີຍນະ. ຕົກຫຼຸມແລ້ວພີ່ນ້ອງ. ໂອ້ ເລິກວ່າ. ແມ່ນ ແລ້ວບາດນີ້ ລີບຫົວຍື່ມືພີ່ນ້ອງເອີຍ. ເຊ ຊ່າງມັນເລິກ ບໍ່ຢາກຄັກປານໃດລະ ເລິກ. ພີ້ ໃສ່ເລາະແຄມມາ ເປັນຫຍັງ? ເລາະແຄມມາ ເລາະແຄມມາ. ເລິກແຮງອະ. ບໍ່ຄັກແລ້ວ ບໍ່ຄັກແລ້ວ ກູ້ມາ ກູ້ມາ. ເລິກແຮງແລ້ວນະ. ໂອ້ຍ ອັນນັ້ນຈຸກລຸກມັນບໍ່ນະຫະ? ແມ່ນ. ອ້າ ພີ່ນ້ອງເອີຍ ຈຸກລຸກ. ເອົາ ພີ່ນ້ອງ ລຸ້ນກັນໄປ. ຫັ້ນແຫຼະ ລົດເຈົ້າເຫັນຢູ່ນະ. ໂອ້ ຍາວເຕີບຢູ່ເລີຍ. ໄດ້ຢູ່ສອງທົບສາມທົບເນາະ. ຍັງເຫຼືອດັງສອນພີ່ນ້ອງເອີຍ. ມື້ອື່ນກະໜ້າຈະໄດ້ຢູ່ດັງສອນເນາະ ມື້ອື່ນນີ້. ໂອ້ ເພິ່ນໄປແລ້ວ ໂອ້ ນີ້ພີ່ນ້ອງເອີຍ. ໂອ້ ບ່າວແກ້ວ ຕັດພາບມາຢູ່ທາງນີ້ພີ່ນ້ອງເອີຍ. ເບິ່ງ ທ້ອງຟ້າແຈ່ມໃສດີ. ບັນຍາກາດໃນແຄມເຊ ຫ້ວຍຈຸດຊຸມລຳທວຍພີ່ນ້ອງເອີຍ ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງເອີຍ. ປາໂທ້ ຫ້ວຍໂຕນີ້ກໍໃຫຍ່ພໍແລ້ວໄດ໋ພີ່ນ້ອງເອີຍ. ພຸ້ນ ເພິ່ນຊູມບໍ່ໄດ້ພີ່ນ້ອງເອີຍ. ໂອ້ ເປັນໃດ ແລ້ວແຫຼະ. ລອຍນ້ຳຂ້າມມາ. ໂອ້ ພີ່ນ້ອງເອີຍ ຫຍັບມາເບິ່ງດູ ໄລ່ເບິ່ງດູຈັກບາດ. ບໍ່ທັນຖືກບໍ່? ຫັ້ນເດ ຕິດແລ້ວບໍ່ຈັກ ປາຂາວ ປາຕອງ. ລອຍມາ ລອຍມາ. ເລິກແຮງບໍ່? ໂດຍ. ພີ່ນ້ອງເອີຍ ຮັບຮອງວ່າປາຫ້ວຍໂຕສ່ຳແຂນນີ້ ເຄີຍໄດ້ບໍ່ໃສ່ນີ້ນີ້? ແຕ່ກີ້ເຫັນເຂົາເຈົ້າໃສ່ ເຄີຍໄດ້ຢູ່ ນະ. ເດ້ຫະ ບໍ່ມີດອກ. ໂອ້ ບໍ່ໝານເນາະ ບໍ່ໝານ ຕ້ອງໄລ່ເອົາວ່າຈັກ ຊິໝານກໍມື້ອື່ນເຊົ້າພຸ້ນແລ້ວ. ເອີ ເອົາ ພີ່ນ້ອງເອີຍ ມື້ອື່ນເຊົ້າພຸ້ນແຫຼະປະມານເພິ່ນວ່າ. ເອົາ ຂຶ້ນມາບາດນີ້ ກັບເນາະ. ໂດຍ. ເອົາ ພີ່ນ້ອງເອີຍ ໄປ ກັບ ເຮົາກໍຊິພາເພິ່ນກັບກ່ອນເນາະ. ມື້ອື່ນເຊົ້າອີກ ມື້ອື່ນເຊົ້າອີກ ວ່າກັນໃໝ່. ໂອເຄ ພໍ້ກັນໃໝ່ມື້ອື່ນຕອນເຊົ້າ ພີ່ນ້ອງເອີຍ ບາຍບາຍ. ກັບມາແຕ່ໃສ່ມອງກະລຸຍງານຕໍ່ເລີຍບາດນີ້ເນາະ. ສະບາຍດີບ່າວພອນ. ໂດຍ ສະບາຍດີເດີ. ເອົ້າ ອ້າຍແກ້ວເພິ່ນກັບມາຈາກອັນນັ້ນກະລຸຍງານຕໍ່ເພິ່ນວ່າ. ນີ້ ກັບມາແຕ່ໃສ່ມອງ. ລູກຊາຍກະຢາກຊ່ອຍຂະໜາດເນາະ. ສາມເສົາກຳລັງດີເນາະ ບ່າວພອນເນາະ. ແມ່ນ. ກັນເກາະມັນອອກໄປພີ່ນ້ອງເອີຍ. ເຮົາອາດຈະໃຊ້ສັງກະສີປະມານ 9 ຟຸດ 3 ແມັດ ກໍໄປຈັກ 3 ແມັດໄດ້ບໍ່ວະ? 3 ແມັດ ມັນກໍຈະ 12 ຟຸດ 12 ຟຸດລະຫວ່າງ 2 ແມັດເຄິ່ງເນາະ ເອົາ 9 ຟຸດເນາະ. ເອົາເບິ່ງ 2 ແມັດເຄິ່ງກໍໄດ້ພີ່ນ້ອງເອີຍ. 2 ແມັດ ໄມ້ແດງກໍທົນໄດ໋ນີ້ ເສົານີ້. ພີ່ນ້ອງເອີຍ ບັນຍາກາດທ້ອງຟ້າ ມື້ນີ້ສະຫວ່າງໄສວດີ. ຕອນຄ່ຳມາມີລົມຊິເຢັນໆ ແຕ່ພຸ້ນນະ ກ້ອນເມກທາງໜ້າ ພໍລະ ຢ່າເຮັດງານຫຼາຍ ຄືຝົນຈະຕົກ. ບາກຂ້າງມັນກໍໄດ້ເດີ ບໍ່ບາກບໍ່? ບໍ່ບາກກໍຂ້າງມັນ ຫຼືຊິເອົາສ່ຳໃດ? ຊິບາກຢູ່ ຕອກໃສ່ກໍໄດ້. ໂອເຄ ຕອກໃສ່ເລີຍ. ໂອເຄ ເອົາຕາມນັ້ນ ເບິ່ງນັ້ນເນາະ. ຂອງເອົາອອກແນ່ ປະສາດນີ້ນະ ເກັບໄວ້ນີ້ນະ ກໍຢຽບໄປຢຽບມາຢູ່. ເອົາໃຫ້ນອນຕອນນີ້. ດຽວຊິໄປເບິ່ງເພິ່ນພີ່ນ້ອງເອີຍ. ພັບໄປດີໆຊະ. ນີ້ກະເຮັດຈັ່ງໃດ ຊິເກາະອອກມາພີ້ແລ້ວເນາະ ພີ່ນ້ອງເອີຍ. ເພິ່ນກໍເອົາເລື່ອຍທີ່ຊື້ມາໃໝ່ໆ ເລື່ອຍໃສ່ເຂົ້າທ່າຢູ່ພີ່ນ້ອງເອີຍນີ້. ສາມລຳພໍດີງາມພີ່ນ້ອງເອີຍ. ທາງອ້າຍແກ້ວເພິ່ນກໍຖືມາ. ມີເສົາໄມ້ແດງກັບເສົາໂຕນີ້ ເສົາໄມ້ເປົ້າ ກໍຄືຊິແກ່ນຢູ່ດອກພີ່ນ້ອງເອີຍ. ຂາມັນກໍຂາດລະຫວ່າເນາະ ອັນນີ້. ເອົາອັນ 2 ແມັດກໍໄດ້ 2 ແມັດ 7 ອັນ 70 ຫຼືຫຍັງກໍໄດ້ ປະມານນີ້. ບໍ່ສັ້ນບໍ່ ມັນຈະຈໍ ຮະ ນີ້ຫ້າ ແທກມາ ຕັດຂາເບີຍ ຕັດຂາເບີຍ ຕັດ ແທກມາ ຕັດແອວ ແທກມາ ເຄິ່ງໜຶ່ງ ແທກມາ ເດີ ຕັດໂລດ. ອາເບີຍ ເອົາ ສະບາຍດີອາເບີຍ. ສະບາຍດີ ພີ່ນ້ອງເອີຍ. ນີ້ ພໍອາເບີຍພໍດີເລີຍ. ນີ້ແຫຼະ ເອົາຕາມນີ້. ຫົວເດີ ລະວັງເດີ ອະໄລ ເບີຍໄປໃສ ຢູ່ແຕ່ດຽວກໍຕັດຕີນຂາດລະ. ວັດມາດູທາງພີ້ ຊິຕົງຢູ່ບໍ່? ອັນນີ້ເອົາເທົ່າໃດອີກ? ຫຶ? ອັນນີ້ເທົ່າໃດວະ? ວັດສາມນີ້ແຫຼະ. ວັດມາດູ ວັດມາດູ. ມັນຈັກແມັດ? 3 ແມັດ. ອັນກະຈອບອັນນີ້ 3 ຄູນ 3 ແມ່ນບໍ່? ແມ່ນ. ອັນນີ້ກໍ 3 ຄູນ 3 ກັນແລ້ວຊະ. ຍັງແທກຕົງໆນີ້ໄວ້. ນີ້ລະ ຕັດນກເຂົາ ເສັ້ນລະບຽບເລີຍ. ອ້າວ ເອົາ ເປັນໄງ ຕັດລູກເຂົາມາຫາເຂົາໄດ້ມີດຕົວນີ້ປ້າ. ເອົາເຂົ້າໄປເກັບໄວ້ເດີ ເອົາເຂົ້າໄປເກັບໄວ້ໃນຫ້ອງ. ມາເລ່ນລູກ ມາເລ່ນ ມາເລ່ນ. ຂຸດລົງໄປເລິກໆເດີ. ໂອ້ຍເນາະ ກູຄືໄປກິນຂະໜົມ. ໄປ ໄປ ໄປດູເກມກະເບີຍໄປ ເບີຍເອີຍ ຫານິວດູເກມແດ່ເບີຍ. ຈັ່ງໃດ ຈັ່ງໃດ ໂອ້ ອັນນີ້ມັນຄືສໍເລີຍໄດ໋. ໂອເຄ ພີ່ນ້ອງເອີຍ ຄລິບນີ້ເຮົາກໍຊິຈົບແຕ່ພຽງເທົ່ານີ້ກ່ອນເນາະ ເຮົາກໍຊິມາຖ່າຍອີກຄລິບໜ້າເນາະ ໂອເຄ ພົບກັນໃໝ່ຄລິບໜ້າ ບາຍບາຍ.